ລັດຖະມົນຕີໂຍທາທິການ ແລະ ຂົນສົ່ງ ເນັ້ນໃຫ້ກວດກາຄືນບອນລູນພາຣາມໍເຕີດ້ານມາດຕະຖານເຕັກນິກ ເພື່ອຮັບປະກັນຄວາມປອດໄພ. ວັນທີ 2 ເມສາ 2026 ທີ່ພະແນກໂຍທາທິການ ແລະ ຂົນສົ່ງແຂວງວຽງຈັນ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມຄະນະ ໄດ້ເຄື່ອນໄຫວຊຸກຍູ້ຕິດຕາມວຽກງານໂຍທາທິການ ແລະ ຂົນສົ່ງແຂວງວຽງຈັນ ແລະ ໄດ້ໂອ້ລົມພົບປະພະນັກງານຫຼັກແຫຼ່ງພາຍໃນພະແນກ ເພື່ອສືບຕໍ່ຜັນຂະຫຍາຍວຽກງານໂຍທາທິການ ແລະ ຂົນສົ່ງໃນໄລຍະໃໝ່, ຕອບສະໜອງຄວາມຮຽກຮ້ອງຕ້ອງການພັດທະນາເສດຖະກິດສັງຄົມໃຫ້ມີການເຕີບໃຫຍ່ຂະຫຍາຍຕົວຂຶ້ນໄປເລື້ອຍໆ. ເຊິ່ງທ່ານລັດຖະມົນຕີໄດ້ໃຫ້ທິດຊີ້ນຳວ່າ, ໜຶ່ງ, ເພີ່ມທະວີວຽກງານການເມືອງແນວຄິດໃຫ້ເຖິງຖອງ, ເຂົ້າໃຈພາລະບົດບາດ, ໃຫ້ເຂົ້າໃຈໜ້າທີ່, ກຳແໜ້ນນິຕິກຳລະບຽບກົດໝາຍກ່ຽວຂ້ອງ. ສອງ, ເອົາໃຈໃສ່ກວດກາຄືນແບບແຜນວິທີເຮັດວຽກໃຫ້ສອດຄ່ອງເໝາະສົມ, ແບ່ງງານ, ແບ່ງຄວາມຮັບຜິດຊອບ, ຮັບປະກັນການປະຕິບັດໜ້າທີ່ການເມືອງ, ຍົກສູງຄວາມເປັນແບບຢ່າງຂອງພະນັກງານ. ສາມ, ເອົາໃຈໃສ່ວຽກງານປັບປຸງສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ໄດ້ທັງປະລິມານ ແລະ ຄຸນນະພາບ, ເປັນກຳລັງແຮງນຳໜ້າ ແລະ ມີນ້ຳໃຈເສຍສະຫຼະປະກອບສ່ວນ, ຮັບປະກັນໃຫ້ໄດ້ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ສີ່, ວຽກງານພັກພະນັກງານ, ສ້າງແຜນກຳນົດພະນັກງານ ໂດຍໃຫ້ປະສານງານກັບແຂວງ ແລະ ກະຊວງໃຫ້ໄດ້ທັນເວລາ, ບຳລຸງສ້າງພະນັກງານ, ປະເມີນຄືນພະນັກງານໃຫ້ມີພະນັກງານສືບທອດປ່ຽນແທນ. ຫ້າ, ວຽກງານກວດກາ, ເອົາໃຈໃສ່ເຮັດບົດບາດເຄື່ອນໄຫວ, ຕິດຕາມກວດກາກັນແຕ່ຫົວທີ, ເຮົາຕ້ອງໄດ້ກວດກາພາຍໃນເຮົາ, ບ່ອນໃດມີການກວດກາເຂັ້ມແຂງ, ແນ່ນອນ, ວຽກງານການນຳພາຄຸ້ມຄອງເຮົາກໍເຂັ້ມແຂງ. ຫົກ, ວຽກງານວິຊາສະເພາະ, ໂດຍສະເພາະແມ່ນວຽກງານຂົວທາງ, ຕິດຕາມທາງດ່ວນ, ຕິດຕາມເສັ້ນທາງລົດໄຟ, ສຸມໃສ່ສ້ອມແປງເສັ້ນທາງຫຼວງແຫ່ງຊາດ, ເສັ້ນທາງຫຼວງທ້ອງຖິ່ນ, ເສັ້ນທາງເຂົ້າສູ່ແຫຼ່ງຜະລິດ, ແຫຼ່ງທ່ອງທ່ຽວ, ຄຸ້ມຄອງຂົວ, ການຄຸ້ມຄອງນ້ຳໜັກລົດບັນທຸກ, ຂໍໃຫ້ຄຸ້ມຄອງຊຸກຍູ້ກັນກໍ່ສ້າງໃຫ້ສຳເລັດຕາມແຜນການ, ຄົ້ນຄວ້າສ້າງຜັງເມືອງໃໝ່ໃຫ້ມີລະບົບລະບຽບສວຍງາມ, ປະສານກະຊວງ ແລະ ສະຖາບັນມາຊ່ວຍ, ທີ່ສຳຄັນ ການນຳໃຊ້ລະບຽບກົດໝາຍຜັງເມືອງ. ວຽກງານນ້ຳປະປາ, ປົກປັກຮັກສາຍອດນ້ຳ, ແຫຼ່ງຜະລິດນ້ຳປະປາ, ຄຸ້ມຄອງການກໍ່ສ້າງຕາຝັ່ງເຈື່ອນ, ຄຸ້ມຄອງການເດີນເຮືອ, ຂຶ້ນທະບຽນເຮືອ, ຄຸ້ມຄອງການຂຸດຄົ້ນການດູດຫີນຊາຍ. ວຽກງານການບິນ, ໂດຍສະເພາະບອນລູນ, ພາຣາມໍເຕີ ແລະ ອື່ນໆ ໃນສະຖານທີ່ທ່ອງທ່ຽວ, ໃຫ້ມີການກວດກາຄືນມາດຕະຖານ, ເຕັກນິກ, ຂຶ້ນທະບຽນ, ຮັບປະກັນຄວາມປອດໄພ. ກວດກາຄືນຊັບສິນທາງດ່ວນ, ທາງລົດໄຟ, ບໍ່ໃຫ້ມີປາກົດການຫຍໍ້ທໍ້, ສົມທົບກັບຂະແໜງການທີ່ກ່ຽວຂ້ອງ, ຄຸ້ມຄອງໃນການປັບປຸງ, ຍົກລະດັບດ່ານສາກົນ, ຄຸ້ມຄອງສິ່ງຊັ່ງນ້ຳໜັກປະຈຳຢູ່ດ່ານ. ທັງນີ້ກໍເພື່ອນຳພາວຽກງານໂຍທາທິການ ແລະ ຂົນສົ່ງໃນຂອບເຂດທົ່ວປະເທດ ມີຄວາມເຂັ້ມແຂງ, ບຸກທະລຸ, ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້.